ມາທຸກຄົນ ເຮັດຢູ່ເຮັດກິນມື້ນີ້ເນາະ ຊ່າງໜຸ່ມລົງມືເອງພີ່ນ້ອງ. ນີ້ກຳລັງລ້າງຜັກລ້າງຫຍ້າຢູ່ທຸກຄົນຕອນນີ້ເນາະ. ກຳລັງມາແຕ່ຈ່າຍຕະຫຼາດໃໝ່ໆເລີຍທຸກຄົນເອີຍ. ນີ້ແຫຼະ ບໍ່ທັນພັກປອກພັກຜ່ອນຫຍັງຊ້ຳເນາະ ກະກ້າວເຂົ້ານີ້ເລີຍທຸກຄົນເອີຍ. ລ້າງຜັກກ່ອນເນາະ. ເມນູຂອງເຮົາມື້ນີ້ກະນີ້ແຫຼະ ເນື້ອພີ່ນ້ອງ ຊິເຮັດເນື້ອ ກ້ອຍເນື້ອກ່ອນທຸກຄົນເອີຍ. ແຕ່ວ່າຂ້ອຍຊິຈຸເອົາສຳລັບຂ້ອຍເນາະ. ນີ້ ລ້າງເນື້ອ ລ້າງຫຍັງ ລ້າງຜັກຕື່ມທຸກຄົນເອີຍ. ຜັກກະຫຼາຍຂະໜາດພີ່ນ້ອງເອີຍ ຊື້ເຕັມທີ່ເລີຍຜັກນີ້. ໂອ້ຍເນາະ ໂຊເນື້ອນີ້ລາຄາຢູ່ 150 ບາດຄືເກົ່າພີ່ນ້ອງ. ໄດ້ບັກຫຼາຍມາໄດ໋ທຸກຄົນເອີຍ. ນີ້ແຫຼະ ແສນກວ່າກີບບ້ານເຮົາແຫຼະທຸກຄົນ. ນີ້ ມາກ່ອນອື່ນເບິດກ່ອນນີ້ແຫຼະທຸກຄົນ ຕາມວິທີຕາມຂັ້ນຕອນກ້ອຍແຫຼະທຸກຄົນ ບໍ່ມີສູດຕາຍໂຕດອກ ກໍເຮັດເນາະ. ຊອຍຟອກຊອຍຜັກ ຊອຍນອກຊອຍເນື້ອໄວ້ນີ້ທຸກຄົນເອີຍ ເພື່ອເຮັດແຈ່ວອີກທຸກຄົນເອີຍ. ອາຫານມື້ນີ້ບອກວ່າຖືກປາກກັນນະທຸກຄົນເອີຍ. ອາຫານເກີດອີກແລ້ວມື້ນີ້ພີ່ນ້ອງ ແຊບໆນຳກັນເດີ ຜູ້ໃດເຫັນກະ ຊອຍຂ້ອຍກໍບໍ່ໄດ້ຊອຍໝົດດອກທຸກຄົນເອີຍ ເພາະວ່າມັນຫຼາຍເນາະ. ຂ້ອຍກໍຊິແບ່ງເຮັດໜ້ອຍໜຶ່ງນະທຸກຄົນ ແລ້ວສ່ວນທີ່ເຫຼືອກໍປະໄວ້ໃຫ້ເມຍຂ້ອຍ ລາວຊິເຮັດລາບເຮັດກ້ອຍກໍແລ້ວແຕ່ຂອງລາວເນາະ. ສ່ວນຂ້ອຍກໍນີ້ແຫຼະທຸກຄົນເອີຍ ຢາກຕອນນີ້ເນາະ ຄິດຢາກຢູ່ທຸກຄົນ. ນີ້ແຫຼະ ຊອຍຕອກຊອຍຕັບ ຂ້ອຍສັ່ງເອົາເຄື່ອງໃນແບບວ່າພິເສດເລີຍທຸກຄົນເອີຍ. ຂ້ອຍເອົາເຄື່ອງໃນຫຼາຍກວ່າເນື້ອເນາະ. ນີ້ ເສັດເປັນທີ່ຮຽບຮ້ອຍນີ້ທຸກຄົນເອີຍ. ນີ້ ຂ້ອຍຈັດໜ້າຈັດຕາເລີຍບາດນີ້ທຸກຄົນ. ນີ້ ແລ້ວກໍມາກ້ອຍແຈ່ວທຸກຄົນ. ສ່ວນວ່າການເຮັດແຈ່ວຂອງຂ້ອຍນີ້ບໍ່ຕາຍໂຕດອກທຸກຄົນເອີຍ. ບາງຄັ້ງກໍລືມໃສ່ອັນນັ້ນລືມໃສ່ອັນນີ້ເນາະ ແຕ່ວ່າແຊບເດ້ ອອກມາບອກເລີຍວ່າແຊບເດ້ທຸກຄົນເອີຍ. ຂ້ອຍເຮັດເນາະ ຄັນບໍ່ເຜັດກໍຕື່ມໝາກເຜັດໄປອີກທຸກຄົນ. ນີ້ ໂອ້ຍ ບອກເລີຍວ່າ ໂອຕົວເລີຍພີ່ນ້ອງເອີຍ. ນີ້ ລອງເບິ່ງກ່ອນ ສຸດຍອດເລີຍພີ່ນ້ອງ. ແຊບໆນຳກັນເດີພີ່ນ້ອງເອີຍ. ລືມໃສ່ເຂົ້າຂົ້ວຊ້ຳພີ່ນ້ອງ. ໂອ້ຍ ກິນໄປແລ້ວຄຳໜຶ່ງ ລືມໃສ່ເຂົ້າຂົ້ວທຸກຄົນເອີຍ. ກຳລັງຊິລົງມືໃໝ່ບາດນີ້ທຸກຄົນ. ນີ້ ແຊບໆນຳກັນພີ່ນ້ອງ. ຊ່າງໜຸ່ມຊິບໍ່ມັກກິນເຫຼົ້າກິນເບຍພໍປານໃດເດີທຸກຄົນເອີຍ ເພາະວ່າຈັກຈັ່ງໃດແຫຼະເນາະ ຂ້ອຍບໍ່ຢາກກິນນະທຸກຄົນ. ແຕ່ວ່າຄັນວ່າກິນເນື້ອດອກເນື້ອດິບ ເຂົາກໍໃຫ້ແບບວ່າລ້າງກ່ອນເນາະ. ນີ້ແຫຼະ ຂ້າເຊື້ອກ່ອນເຂົາວ່າຫັ້ນນະ ຜູ້ບາງຄົນຫັ້ນນະ ເຂົາກໍຊິກິນເຫຼົ້າໄປນຳທຸກຄົນເອີຍ. ສ່ວນວ່າຊ່າງໜຸ່ມບໍ່ກິນທຸກຄົນເອີຍ. ກິນຜູ້ດຽວກໍບໍ່ຄັກປານໃດທຸກຄົນເອີຍ ກໍບໍ່ຄືຢູ່ກັບໝູ່ກັບພວກເນາະ. ກິນຢູ່ກັບໝູ່ກັບພວກກໍໃສ່ຢູ່ດອກບັກສອງສາວທຸກຄົນເອີຍ ກໍຄັກຢູ່ໃດ໋ ຈາດໆຢູ່ເນາະທຸກຄົນ ໂພດຈາດໆໃນທ້ອງນີ້. ອັນນີ້ກິນຜູ້ດຽວຂ້ອຍກໍບໍ່ກິນທຸກຄົນເອີຍ. ຕອນຢູ່ກັບໝູ່ກັບພວກກໍຄັນວ່າກິນກ້ອຍນອກກ້ອຍເນື້ອ ຫຼືວ່າຊອຍຈອກຊອຍຈຸນີ້ກໍຕ້ອງໃສ່ແລ້ວບັກສອງສາວ ຫຼືວ່າອັນນັ້ນເນາະ ເບຍກໍໄດ້ທຸກຄົນເອີຍ. ແບບວ່າໃຫ້ມັນຂ້າເຊື້ອເນາະ ເຮົາກໍກິນຫຼາຍ. ອັນນີ້ຂ້ອຍບໍ່ໄດ້ກິນເຫຼົ້າກິນເບຍແລ້ວ ຂ້ອຍກໍກິນບໍ່ຫຼາຍທຸກຄົນເອີຍ. ກິນບໍ່ຫຼາຍກໍສ່ຳອີ່ມຫັ້ນແຫຼະພີ່ນ້ອງເອີຍ. ມາແຊບໆນຳກັນພີ່ນ້ອງ ກໍຊິປະມານນີ້ແຫຼະທຸກຄົນ.